ສະບາຍດີ, ຂໍນຳສະເໜີອາຫານທີ່ວ່າເປັນພື້ນບ້ານ ແຕ່ມີສັບພະຄຸນທາງຢາພື້ນເມືອງທີ່ຊ່ວຍໃນການລົດຄວາມຕຶງຄຽດ, ເຮັດໃຫ້ເຮົາຮູ້ສຶກຜ່ອນຄາຍ, ບຳລຸງສະໝອງ, ບຳລຸງຮ່າງກາຍ ແລະ ອັນສຳຄັນຄື ບຳລຸງສະມັດຕະພາບທາງເພດ. ລອງເຮັດເບິ່ງເດີ້, ອອມຫວາຍໃສ່ໄກ່ນົວໆ ແຊບໆ ໃສ່ຜັກນາງຕູເຂົ້າໄປຄັກໆ ໃນຄາບແລງເນາະ. ເບິ່ງວ່າແມ່ເຍົາແມ່ເຮືອນ ຫຼື ພໍ່ເຍົາພໍ່ເຮືອນຜູ້ນັ້ນຊິໄດ້ຜົນບໍ່ຈາກອາຫານຈານນີ້. ກໍຫວາຍທີ່ວ່າປູກໃນສວນພໍໄດ້ກິນ, ສວນນີ້ຊື່ວ່າສວນພໍໄດ້ກິນ, ແຕ່ລະຢ່າງປູກໄວ້ຫຼາຍຢ່າງ ແລ້ວກໍພໍໄດ້ກິນເນາະ, ບໍ່ພໍໄດ້ຊື້ເພິ່ນຍ້ອນ. ໜໍ່ຫວາຍບາງເດືອນ ບາງ 2-3 ເດືອນກະໄດ້ຢູ່ສີ່ຫ້າໜໍ່ ກະພໍໄດ້ອອມ, ຄືມື້ວານມື້ຊືນນີ້ກະເອົາຢູ່ສອງໜໍ່ ພໍໄດ້ມາແຈ່ວກິນເນາະ. ໜໍ່ໃຫຍ່ໜໍ່ອວບ ແຕ່ວ່າກະຂົມຄັກໃດ໋, ບໍ່ໄດ້ໝາຍຄວາມວ່າໜໍ່ໃຫຍ່ໜໍ່ອວບແລ້ວກະຊິບໍ່ຂົມຄັກ, ຂົມແລ້ວກະອວບຄັກ. ແຊບໃດ໋ ເອົາມາຈີ່ແລ້ວກະຕຳແຈ່ວ, ແຕ່ວ່າແຈ່ວຫວາຍບໍ່ເຮັດເຜັດປານໃດ ເພາະວ່າຫວາຍນະຂົມ, ຖ້າໄປເສີມກັບລົດເຜັດແລ້ວຈະເຮັດໃຫ້ເຜັດຂຶ້ນຕື່ມເນາະ. ແພ້ກະເພາະອາຫານບໍ່ທຳມະດາເລີຍແຫຼະ ຄັນວ່າຈັ່ງຊັ້ນ. ໜໍ່ຫວາຍສັບພະຄຸນອີກຢ່າງໜຶ່ງກະຄືເຮັດໃຫ້ຈະເລີນອາຫານ, ກິນເຂົ້າໄປນີ້ທັງແຊບ ແລ້ວກະຈະເລີນອາຫານນຳ ກັບໝ່ຳຖົງບີແຊບໆ. ຄຸຍຄຳໃດກະຄັກ ບໍ່ເຜັດຄັກ ຂ້ອຍກະກັດໝາກເຜັດຕື່ມ.